ລິບນີ້ພິເສດໜ້ອຍໜຶ່ງເນາະ ກໍຄືວ່າໄດ້ສອນນັກຮຽນ ແລະ ໄດ້ຖາມກ່ຽວກັບວ່າເບິ່ງສະເປັກຄອມຈັ່ງໃດເນາະ ແລ້ວກະມາເບິ່ງວ່າວິທີເຄຍຄອມໃຫ້ມັນເຫຼືອຄ່າສູນນະ ເຮັດຈັ່ງໃດເນາະ. ດຽວມາເບິ່ງນຳກັນ. ກ່ອນອື່ນເບິດເຂົ້າມາທີ່ຄອມພິວເຕີຂອງເຮົານີ້ແຫຼະເນາະ ແລ້ວເຮົາມາເຂົ້າ Task Manager ເນາະ ໂດຍການຄລິກໃສ່ Task Bar ນີ້ເນາະ ຄລິກຂວາ ແລ້ວເລືອກ Task Manager. ຈາກນັ້ນເນາະ ເຮົາມາເລື່ອນໃສ່ຄຳວ່າ Performance ຢູ່ນີ້ເນາະ Performance ປຶບ ໂອເຄ ເຮົາຈະເຫັນສະເປັກຄອມຂອງເຮົາເນາະ ເປັນຄອມຂອງເຮົາໂຕນີ້ Gen 13 Intel Core i7 13155U ເນາະ ໂຕນີ້ແມ່ນ CPU ຂອງມັນເນາະ. ສຳລັບ Memory ລະແມ່ນເຮົາຄລິກເບິ່ງໂຕນີ້ເນາະ Memory ໂຕນີ້ມັນຂະໜາດເທົ່າໃດເນາະ ມັນກໍຂຽນບອກຢູ່ນີ້ເນາະ 16. ຕໍ່ມາເດ້ Disk ນີ້ເດ້ Disk ກໍແມ່ນ Hard Disk ເນາະ ທີ່ວ່າມັນເກັບຫັ້ນ ມັນເປັນປະເພດຂອງ ປະເພດ Hard Disk ແບບໃດເນາະ. ນີ້ ອັນນີ້ແມ່ນຊື່ຂອງມັນເນາະ ໂຕນີ້ແມ່ນ M.2 ເນາະ ເຂົາເອີ້ນ M.2 ເນາະ ໂຕນີ້ມັນແລ່ນຢູ່ປະມານ 2% ເນາະ. ແລ້ວ Wi-Fi ເດ້ເນາະ ຂອງເຮົາມັນເປັນຮູບແບບໃດເນາະ ມັນຮັບໄດ້ດີບໍ່ເນາະ 500 Kilobit per second ເນາະ ໂຕນີ້ເນາະ ມັນຖືວ່າແລ່ນໄດ້ດີເນາະ. ໂຕນີ້ເຮົາມາເບິ່ງກ່ຽວກັບເລື່ອງຂອງ Wi-Fi. ສຸດທ້າຍລະແມ່ນ GPU ເນາະ ໂຕນີ້ມັນສະແດງພາບ ສະແດງຈໍຂອງເຮົາ. ແຕ່ວ່າເຮົາມາເບິ່ງຈຸດສຳຄັນຢູ່ບ່ອນນີ້ເນາະ ມັນແມ່ນ Uptime ເຫັນບໍ່ Uptime ເວລາເນາະທີ່ວ່າມັນນຳໃຊ້ນະ 8 ຊົ່ວໂມງ 19 ນາທີເນາະ. ເຮົາມາເບິ່ງວິທີທີ່ວ່າເຄຍໂຕນີ້ເນາະ ເພາະວ່າຄອມເຮົາມັນຈະຊ້າ ມັນຈະອືດເນາະ. ໂຕນີ້ ວິທີນັ້ນກໍຄືວິທີປິດເນາະ ປິດໃຫ້ຖືກວິທີ. ສຳລັບການປິດໃຫ້ຖືກວິທີເນາະ ໃຫ້ເຮົາກົດ Control ແລ້ວກໍ Shift ແລ້ວກໍປິດເນາະ. ໂອເຄ Control Shift ແລ້ວກໍສັ່ງປິດປົກກະຕິເລີຍເນາະ ສັ່ງປິດແບບນີ້ເນາະ ປຶບ Shutdown. ໂອເຄ ຕໍ່ໄປເຮົາມາລໍຖ້າເບິ່ງນຳກັນເນາະວ່າມັນຈະເປັນ ນີ້ແມ່ນປິດສະໜິດແລ້ວເນາະ ປິດສະໜິດແລ້ວ. ເຮົາມາເປີດໃໝ່ເນາະ ເປີດໃໝ່. ໂອເຄ ດຽວມາເບິ່ງນຳກັນເລີຍ. ຄ່າເລີ່ມຕົ້ນເນາະ ໂອເຄ ເຮົາມາເປີດຄອມເນາະ ເປີດຄອມປົກກະຕິເລີຍ. ລໍຖ້າແປັບໜຶ່ງ ຈາກນັ້ນເຮົາກໍມາເຊັກແບບເກົ່າເລີຍເນາະ ກໍຄລິກຂວາໃສ່ Task Manager ເນາະ ປຶບ ມາເລືອກໃສ່ຄຳວ່າ Performance. ຈາກນັ້ນເນາະ ເຮົາຈະເຫັນຄ່າຢູ່ນີ້ເປັນສູນເນາະ ເຫັນບໍ່ ຄ່າສູນ ໝາຍເຖິງວ່າມັນປິດສະໜິດເນາະ ແລ້ວກໍຖືວ່າເລີ່ມຈາກສູນໃໝ່ໃນການ Open ແລ້ວກໍໃນການນຳໃຊ້. ທີນີ້ລອງເອົາໄປນຳໃຊ້ເບິ່ງເນາະ ຈະເຮັດໃຫ້ຄອມເຮົາມັນໄວຂຶ້ນ ດີຂຶ້ນເນາະ ແລ້ວກໍມັນຖືກປິດສະໜິດ ກໍຄ້າຍໆກັບຄົນນອນຫຼັບເນາະ ຖ້າວ່າມັນໄດ້ພັກຜ່ອນແບບເຕັມທີ່ ມັນກໍຈະເຮັດວຽກໄດ້ດີ. ຂໍຂອບໃຈ.